ຕົ້ມບໍ່ເທ ກິນເຂົ້າໝໍ້ໜຶ່ງ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ກະຢູ່ເຮືອນພີ້ແຫຼະພີ່ນ້ອງເອີຍ ພໍດີທາງນ້ອງລາຕີເພິ່ນພາແມ່ເຖົ້າອອກໄປຂົວຫຍ້າທາງດິນລຸງພາມີພຸ້ນແຫຼະ ແລະ ບ່າວເກັ່ງຖ້າຢູ່ເຮືອນ ເພິ່ນເອົາລົດຈັກອອກໄປສົ່ງ ແລະ ບາງທີເພິ່ນກະເຂົ້າມາຮັບເອົາບ່າວເກັ່ງ. ພໍດີແມ່ເຖົ້າເພິ່ນບອກວ່າໃຫ້ບ່າວເກັ່ງມາຕັດເຄືອອອກຈາກຫຼັກໄຜ່ພີ່ນ້ອງເອີຍ. ກະຕັດເທື່ອໜຶ່ງແລ້ວ ແຕ່ວ່າມັນຍັງມີຕົວລາມຂຶ້ນໃໝ່ຢູ່ ມັນຕ້ອງໄດ້ຕັດອອກຕະຫຼອດ. ຖ້າວ່າເຮົາປະໄວ້ໃຫ້ມັນຂຶ້ນຫຼາຍໆ ແລ້ວມັນຊິຍາກພີ່ນ້ອງ. ມີແຕ່ເຮົາຕັດໄວ້ແລ້ວກະປະໄວ້ເລີຍ ແລ້ວໃຫ້ມັນດອກລົງເອງມັນ ມັນຊິລາມຂຶ້ນຕາມຫຼັກໄຜ່. ອັນນີ້ກໍຫຼັກເຫຼັກ ມັນ ເພິ່ນຕັດມັນຫ່ຽວແລ້ວ ຕັດເທື່ອໜຶ່ງແລ້ວ ອັນນີ້ກໍໄດ້ຫ່ຽວແລ້ວ ແຕ່ວ່າຍັງມີອີກເຄືອໃໝ່ລາມຂຶ້ນໃໝ່ອີກ ມັນກໍເລີຍໃຫ້ໄດ້ມາຕັດອີກເນາະ. ຍ່າງມາຕາມທາງທາງປ່າພີ້ແຫຼະ ທາງຕາມແລວຫຼັກໄຜ່. ໂອ້ ຕັດແຫຼະ ມັນຫ່ຽວຫຼາຍເຕີບແລ້ວພີ່ນ້ອງ ແຕ່ວ່າມັນຍັງຕົວໃໝ່ຢູ່ ລາມຂຶ້ນໄປອີກແລ້ວທາງໜ້າ. ພໍດີມັນມີກົງເຕີບໍ ຢູ່ໃນນີ້. ໂຕນີ້ລາມຂຶ້ນໄປໃສ່ ດຽວຕັດເດຄວາມໄປ ຂຽວໄປ ຕັດຊຸດກ່ອນ ຕັດແລ້ວນີ້ພີ່ນ້ອງ ກຳລັງຫ່ຽວ ເລີຍມາຕັດອີກ. ພໍດີກະຊິໄປຖາງທາງອອກເຮືອນເລີຍພີ່ນ້ອງ ມັນຮົກແຮງແລ້ວດຽວນີ້. ເຄືອໂຕນີ້ລະ ຊິເປັນເຄືອກະແດ້ງ ເປັນເຄືອກົກກະແດ້ງ ກົກຫຍັງນີ້ ມັນລາມໄປເທິງ. ແຖວເຮົາ ແຖວຫ້າມັນກໍຕັດໄປແລ້ວນີ້ ມາຕັດມັນກໍຊິຫ່ຽວອອກເອງມັນ ດຽວມັນຫຼົ່ນອອກເອງມັນ ມັນຊິບໍ່ດຶງ ປະໄວ້ແບບນີ້ເລີຍ. ອ່ະ ສາງໂຕນີ້ລົງກ່ອນບັດນີ້ ອຸ້ມທຸ່ມຫຍັງກ່ຽວຂຶ້ນ ຊິມີຮອດເຄືອຢານາງກໍມີ. ເຄືອຢານາງເດ້ພີ່ນ້ອງ ງາມໆເລີຍ ຢານາງກໍໄດ້ ແຕ່ເຄືອງາມໆ ແກງໜໍ່ໄມ້. ມັນຂຶ້ນນຳຫຼັກໄຜ່ເຂົາເຈົ້າ ເປັນຫຼັກໄຜ່ໃໝ່ ເປັນໄຜ່ ຫຼັກໄຜ່ເພິ່ນລະອັນນີ້ນະ ນະ. ອ່ະ ຖາງອອກກ່ອນຈັກໜ້ອຍ ແອນແປນ ຕັດອອກແລ້ວແຫຼະພີ່ນ້ອງ ບາດນີ້ ຕັດແຕ່ທາງເຄືອມັນພີ່ນ້ອງ ຕັດແຕ່ເຄືອໃຫຍ່ໆ ບໍ່ໃຫ້ມັນລາມຂຶ້ນໄປ ມັນຊິລາມໄປນຳສາຍໄຟເດ້ ບາດນີ້ມັນເລີ່ມລາມໄປແລ້ວ. ແຕ່ວ່າເຮົາກໍບໍ່ໄດ້ຖາງໃຫ້ມັນແປນ ເພາະໃນເຫງົາ ເຮົາຕັດແຕ່ເຫງົາມັນຊື່ໆ ເພາະວ່າມັນເປັນສວນເພິ່ນນີ້ ເພິ່ນແບບເຮັດແທນຮົ້ວນະພີ່ນ້ອງນີ້ ເພິ່ນຊິບໍ່ຖາງໃຫ້ມັນແປນ ເພິ່ນເຮັດໄວ້ເຮັດຮົ້ວອືບສວນເພິ່ນ. ເຮົາກໍຖາງແຕ່ໂຕມັນຂຶ້ນຫຼັກໄຜ່ແຫຼະ ຕັດຮາກມັນອອກ ຕັດອອກເບິດເລີຍ ແຕ່ມັນກໍຫ່ຽວລົງເອງມັນ. ໄປ ເມືອຫາທາງທາງເຮືອນ ບາດນີ້ ຕາມທາງໄປເຮືອນພຸ້ນລະ ເພາະວ່າມັນຊິມີເຄືອຢ່ອນມາດຽວນີ້ ເພາະວ່າມັນຝົນຕົກຝົນຫຍັງແລ້ວ ມັນໃບໄມ້ງາມແລ້ວ ມີເຄືອຢ່ອນມາຕັນທາງ ອອກກໍຍາກບາດນີ້ ອອກໄປທາງນອກກໍໄດ້. ທາງມັນໄດ້ຫຼາຍເຕີບເລີຍພີ່ນ້ອງ ມັນຢ່ອນໃສ່ທາງກະສີນອອກທາງນັ້ນກໍໄດ້. ແບບນີ້ປະໄວ້ປະມານທິດໜຶ່ງນີ້ກະມາຜ່ານຄໍເຮົາແລ້ວ ເຮົາຂີ່ລົດອອກມາຮອດນອກແລ້ວ ເຮົາມາຕັດ ເປັນເຄືອກະແດ້ງແລ້ວມັນລາມອອກໄວ. ຢ່ອນລົງມານີ້ກໍໄດ້ ແປນບາດນີ້ ຍັງໂຕທາງພີ້ ທາງພີ້ກໍເປັນເຄືອໜາມ ພຽງແຕ່ຢ່ອນອອກມາຢູ່ ສີນເຂົ້າໄປກໍຍັງສ່ຳນີ້ເດ້ພີ່ນ້ອງ ຍູ້ເຂົ້າໄປແຕ່ເກົ່າມັນເດວໃສ່ຫົນທາງ ໂຕເຮົາຕັດປາຍມັນກໍຫ່ຽວໆແດ່ລະ ກໍສີນໃຫ້ມັນເບິດກວ່າເກົ່າ. ເອະ ໜາມ ຕົວນີ້ກະເດອອກມາ. ໃຄຢູ່ທາງນີ້ບໍ່ທັນຮົກແຮງປານໃດ ມີແຕ່ປຸທາງພຸ້ນ ທາງອອກ ເອົາລົດໄຖອອກໄປພຸ້ນແຫຼະພີ່ນ້ອງ ເພາະວ່າຊິເອົາລົດໄຖອອກໄປທາງພຸ້ນ ສ່ວນຫຼາຍແຫຼະຊິອອກທາງພຸ້ນ ທາງພີ້ແຫຼະມັນຫຼາຍໂຄ້ງໂພດ. ຖ້າບໍ່ມີວຽກຈຳເປັນທາງນີ້ລະບໍ່ໄດ້ມາ ມີແຕ່ໄປທາງພຸ້ນ. ມີແຕ່ຊິໄປຖາງທາງພຸ້ນແຫຼະ ມັນຊິມີເຄືອຢ່ອນມາໃສ່ຫົນທາງ. ໄດ້ເອົາມືຫັກເອົາ ທາງນີ້ກໍມາແຕ່ລະມື້ ເຄືອກ່ຽວລົດເບິດ ຂີ່ລົດມາກໍໄດ້ ຫັກລົງໃນນີ້ ຍາວມາຂວາມທາງເລີຍ ຈັກເຄືອກະແດ້ງ ໂອ້ ກ່ຽວລົດລຸ່ມໆໄປມື້ໃດກໍໄດ້ ມັນຕັດອອກກ່ອນ. ເຄືອອັນນີ້ມັນຊິຍາວໄວ ໜຽວອີກ. ເດ້ ຕົວນັ້ນກໍເດອອກໄປ ເດອອກໄປເລີຍ ເດ້ ປາຍມັນເດອອກມາ ຈັກກໍຂວາມທາງອີກ. ຕັດແລ້ວໄດ໋ພີ່ນ້ອງ ຊຸດກ່ອນຫັ້ນເດ້ ຮອຍຕັດນີ້ ມັນຊິມີຮອຍຕັດນີ້ ເດໄປຮອດເຄິ່ງທາງພຸ້ນ ຍາວອີກແຫຼະ ໄວແທ້ໆ. ຄັນລົງເລິກໆ. ສ່ວນຫຼາຍແຫຼະຊິມາທາງນີ້ດຽວນີ້ ເພາະວ່າມັນສະດວກແດ່ ມັນກະບໍ່ຜ່ານໜ້າເຮືອນເພິ່ນປານໃດ ຄັນເຮົາທ່ຽວດຸກໍໄດ້. ອັນນີ້ກໍໄດ້ ກາງບັກໃຫຍ່ເດ້ ກ້ອງຄືຊິບໍ່ເຫັນດອກ ຕັນທາງ. ອັນນີ້ກະໂຈ້ ອັນນີ້ກໍໄດ້. ລົດໄຖກະອອກທາງນີ້ນະ ສະດວກພີ່ນ້ອງ ມັນບໍ່ມີທາງໂຄ້ງຫຼາຍ. ຄືວ່າຍາວໄວ ຍາວໄວ. ມາທາງຜູ້ດຽວພີ່ນ້ອງ ມື້ນີ້ແຍກທາງກັນໄປວຽກ. ຍູ້ເຂົາຊິປົກກະຕິພີ້ ເອົາມາຂວາງທາງເລີຍນີ້ ຫົດມັນເຂົ້າ ມັນໄດ້ກ່ຽວໄດ້. ແປນໄປຫຼາຍເຕີບ ມັນຊິເດມາອີກແລ້ວ ເອົາໄປ ຢ່ອນລົງມາ ຢ່ອນລົງມາ ກະຕັນຄືເກົ່າ. ໜາມຊ້ຳ ອັນນີ້ກະໄດ້ ຊິເປັນໜາມ. ເຮົາຂີ່ລົດມານີ້ກະແຍ່ຫູແຍ່ຕາໄປແລ້ວພີ່ນ້ອງນີ້ ມັນຢ່ອນລົງມາ. ແນມເບິ່ງຄືກວ້າງຢູ່ໃນກອງ ແຕ່ວ່າບັດເຮົາຂີ່ລົດມານະ ຫຼີກກະບໍ່ຢາກໄດ້. ຖ້າເປັນລົດໄຖນາມານີ້ແຮ່ງຄັບເລີຍ. ມັນເດອອກມາແຕ່ເກົ່າແລ້ວ ມັນຊິແປນອອກໄປຮອດນອກ. ບັດນີ້ມັນຢ່ອນເຂົ້າມາເບິດເລີຍ. ເປັນກົກຫຍ້າຄິວລາມອອກມາ. ຄລິບນີ້ອາດຊິບໍ່ມ່ວນປານໃດພີ່ນ້ອງເອີຍ ບໍ່ມີປະໂຫຍດປານໃດ ແຕ່ວ່າມີປະໂຫຍດກັບບ່າວເກັ່ງເດ້ພີ່ນ້ອງ ເພາະວ່າເປັນທາງທ່ຽວເຂົ້າທ່ຽວອອກ ມັນກະຊິສະດວກ. ເປັນຈັ່ງໃດກະຝາກຕິດຕາມຮັບຊົມໃຫ້ເດີພີ່ນ້ອງເດີ. ອ້າວ ໜາມ ເປັນໜາມ ຄັນໄດ້ເກາະບາດໜຶ່ງນະ ປາດໂທ້ ຂີ່ມາຮອດນີ້ແລ້ວກະບອກກັນໂມບເລີຍກັບນ້ອງລາຕີ. ໂອ້ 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 ງາມ. ຈັກເພິ່ນເອີ້ນໜາມຫຍັງ. ເອົາໃນປ່າຊະ. ໂຕນີ້ເອົາໄວ້ຄຸມໃຫ້ນ້ຳລົງມາ. ເສັ້ນໜາມ. ນໄປຫຼາຍເຕີບ ທ່ຽວງ່າຍດອກບັດນີ້. ທາງມາຫຼາຍເຕີບເລີຍພີ່ນ້ອງ. ເຄືອຫຍັງພີ່ນ້ອງນີ້ ກຳລັງເດຂ້າມທາງຢູ່ເດ້. ເຄືອກອຍບໍ່ ຫຼືເຄືອຫຍັງເດ້ ຊິເປັນແນວນີ້ ເປັນໜາມ ໜ້າຈະເປັນກອຍນະ. ນີ້ເຄືອບັກໃຫຍ່ນີ້ ມັນເດຂ້າມທາງແລ້ວ. ທາງນັ້ນກໍເຄືອ ແຕ່ເຄືອອັນນີ້ລະເຫັນໃນພານ ບາງເທື່ອກໍບາດຫົວໜ້າ. ຈັກເຄືອຫຍັງ ຍັງຫຼາຍເຕີບຢູ່ພີ່ນ້ອງເອີຍ ບ່ອນຊິຖາງກໍໄດ້ ຖາງເທື່ອລະໜ້ອຍ. ຕົ້ນຈຳປາ ຈຳປາແດງເພິ່ນປູກໄວ້ ໜ້າຈະເພິ່ນໝາຍດິນເພິ່ນໄວ້ ເຫັນຫຼາຍຕົ້ນຢູ່. ທາງອອກມານີ້ແຖວນັ້ນກະເພິ່ນມາສັກໄວ້ ສັກໄວ້ມັນກໍຄືນ ເພາະວ່າມັນປູກບໍ່ຍາກ ຕົ້ນດອກຈຳປາ. ຖາງຕໍ່ກ່ອນພີ່ນ້ອງ ໃຫ້ມັນແລ້ວ ຍັງຫຼາຍເຕີບ. ຕໍ່ພ້າພີ່ນ້ອງ ຕໍ່ດ້າມອອກໃຫ້ມັນຍາວ ຊິມາເອົາໂຕນີ້ອອກ ເພາະວ່າມັນເປັນໄມ້ ສາມາດຢ່ອນລົງມາ. ຂະໜາດເຮົາບໍ່ໄດ້ນັ່ງລົດ ຖ້າເຮົານັ່ງລົດຊິສູງພຽງນີ້ ລົດໄຖ ໃນໝູບໄປນີ້ເດ້ ມັນບໍ່ວິດ ກໍເລີຍຕໍ່ໃຫ້ມັນຍາວ ເພື່ອຜ່າ. ລົງມາແລ້ວ ເກາະລົງມາ. ໂອ້ ບໍ່ຫັກ ຊິລົງຫາບໍ່ລົງ. ລົງ ຕົ້ມໄປເທ ກິນເຂົ້າໝໍ້ໜຶ່ງ. ໂອ້ ແບນບາດນີ້ ໂອ້ ມັນຍາວ ລາມກໍໄມ່ໄດ້ວ່າ ເກືອ ເກືອ. ຄັນເຂົ້າມັນອື່ນທາງທີ່ ທາງອື່ນຈັກເອີ້ນຕົ້ນຫຍັງ ເປັນເຄືອ ເຄືອມີໜາມລາມ. ແມ່ນລະ ໂອ້ ພື້ນນີ້ກະໜຶ້ງເຂົ້າໄດ້ຢູ່ ຢູ່ຫວດໜຶ່ງ. ເປັນໜາມ. ເກາະລຸ່ມ. າຈະໄດ້ໃຊ້ຜ້າຕໍ່ໄມ້ເອົາ ມັນກໍຊິພັນງ່າຍ ມີນະ. ຍັງຫຼາຍເຕີບພີ່ນ້ອງເອີຍ ທາງພຸ້ນກໍຍັງ ທາງໜ້າເຮືອນພຸ້ນກໍຍັງ. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຄລິບຍາວເກີນໄປແລ້ວພີ່ນ້ອງເອີຍ ມາຖ່າຍຄລິບຖາງປ່າຢູ່ໜ້າເຮືອນພີ່ນ້ອງ ທາງອອກ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.